ການກາແດງແຂວງຜົ້ງສາລີລົງປຸກລະດົມບໍລິຈາກເລືອດຢູ່ວັດບ້ານບຸນເຟືອງ. ວັນທີ 7 ເມສາ 2026 ນີ້, ທາງອົງການກາແດງແຂວງຜົ້ງສາລີ ສົມທົບກັບວັດບ້ານບຸນເຟືອງ ເມືອງບຸນເໜືອ ໄດ້ລົງເຮັດກິດຈະກຳປຸກລະດົມບໍລິຈາກເລືອດແບບສະໝັກໃຈ ບໍ່ຫວັງສິ່ງຕອບແທນ ໂດຍການເຂົ້າຮ່ວມຂອງທ່ານ ນາງ ດຣ ວຽງຄຳ ເລັກວໍລະຈັນ ຮອງຫົວໜ້າອົງການກາແດງແຂວງຜົ້ງສາລີ, ມີພະອາຈານ ບຸນເພັດ ພົມມະວົງ ກຳມະການກຳມາທິການສາທາລະນຸປະການ ສູນກາງອົງການພຸດທະສາສະໜາສຳພັນລາວ, ມີບັນດາພະສົງສາມະເນນ ພ້ອມດ້ວຍວິຊາການຈາກອົງການກາແດງແຂວງເຂົ້າຮ່ວມ. ເລືອດເປັນສິ່ງສຳຄັນທີ່ຫຼໍ່ລ້ຽງຊີວິດອິນຊີຂອງຄົນເຮົາ ໃຫ້ມີລົມຫາຍໃຈ ແລະ ດຳລົງຊີວິດຢູ່ໃນໂລກນີ້. ຫຼາຍໆລ້ານຊີວິດມີຄວາມຢູ່ລອດປອດໄພໄດ້ ແມ່ນຍັງອາໄສເລືອດຂອງຄົນອື່ນ ທີ່ໄດ້ບໍລິຈາກຝາກເປັນຂອງຂວັນອັນລ້ຳຄ່າ ໃຫ້ແກ່ຄົນເຈັບຜູ້ຂາດເລືອດເປັນປະຈຳ ເຊັ່ນ ການຜ່າຕັດ, ການເກີດອຸບັດຕິເຫດບົນທ້ອງຖະໜົນ, ເກີດລູກຜິດປົກກະຕິ, ເລືອດໄຫຼລະບົບລະລາຍ, ການຟອກໝາກໄຂ່ຫຼັງ ເພື່ອເຕີມພະລັງຍືດຄວາມຫວັງໃຫ້ຊີວິດ. ແນ່ນອນ ຖ້າບໍ່ມີເລືອດບໍລິຈາກ, ຊີວິດຈະບໍ່ໄດ້ຮັບການຊ່ວຍເຫຼືອ, ຊຶ່ງພວກເຂົາເຫຼົ່ານັ້ນກຳລັງນອນປິ່ນປົວລໍຖ້າຄວາມຊ່ວຍເຫຼືອຢູ່ໂຮງໝໍແຂວງ, ໂຮງໝໍເມືອງ ແລະ ສຸກສາລາ, ເພາະວ່າເລືອດບໍ່ມີໂຮງງານຜະລິດ. ເຖິງແມ່ນວ່າປະເທດຈະສີວິໄລສວຍງາມອຸດົມຮັ່ງມີພຽງໃດກໍຕາມ, ແຕ່ກໍບໍ່ສາມາດສ້າງໂຮງງານຜະລິດເລືອດໄດ້ ແລະ ຍັງບໍ່ມີສານຊະນິດໃດໆທີ່ຈະສາມາດເຂົ້າມາທົດແທນເລືອດໄດ້. ຖ້າຂາດເລືອດຕ້ອງປິ່ນປົວດ້ວຍເລືອດເທົ່ານັ້ນ. ການປຸກລະດົມຂົນຂວາຍການບໍລິຈາກເລືອດ ແລະ ສະໜອງເລືອດປອດໄພແບບສະໝັກໃຈ ແລະ ບໍ່ຫວັງສິ່ງຕອບແທນ ແມ່ນໜ້າວຽກໜຶ່ງທີ່ທາງພັກລັດຖະບານ ກໍຄືອົງການກາແດງແຫ່ງຊາດລາວ ແລະ ອົງການກາແດງແຂວງ ຖືເປັນບຸລິມະສິດ ເພື່ອສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ. ເວົ້າລວມເວົ້າສະເພາະແມ່ນພົນລະເມືອງລາວທີ່ມີຄວາມຈຳເປັນໃນການນຳໃຊ້ເລືອດ, ແຕ່ເຖິງຢ່າງໃດກໍດີ, ໃນທ່າມກາງສະພາບຂອງໂລກປັດຈຸບັນກໍຄື ສປປ ລາວ ແລະ ແຂວງຜົ້ງສາລີ ມີຄວາມຕ້ອງການໃນການຊົມໃຊ້ເລືອດ ມີທ່າອ່ຽງເພີ່ມສູງຂຶ້ນ, ຊຶ່ງເປັນສິ່ງທ້າທາຍໃໝ່ທີ່ອົງການກາແດງແຂວງຈຳເປັນຕ້ອງໄດ້ເພີ່ມທະວີຄວາມອາດສາມາດຂອງຄະນະພັກ, ພະນັກງານລັດຖະກອນ ເພື່ອແນໃສ່ຮັບມື ແລະ ເຮັດໃຫ້ການຮັບບໍລິຈາກເລືອດ, ສະໜອງເລືອດປອດໄພ, ຕອບສະໜອງກັບຄວາມຕ້ອງການຂອງສັງຄົມໄດ້ຢ່າງພຽງພໍ ແລະ ທັນການ. ໃນກິດຈະກຳຄັ້ງນີ້ ມີຜູ້ບໍລິຈາກເລືອດແບບສະໝັກໃຈບໍ່ຫວັງສິ່ງຕອບແທນສາມາດໄດ້ 5 ຖົງ,